ບາຍດີ. ມື້ນີ້ພວກນ້ອງສອງຄົນຈະມານຳສະເໜີປະຫວັດຄວາມເປັນມາຂອງພະທາດຫຼວງວຽງຈັນ, ເຊິ່ງດຳເນີນລາຍການໂດຍ ມະນີຕາວັນ ມູນລະວົງ ກັບ ສຸດສາຄອນ ບໍ່ຈະເລີນພອນ. ສຳລັບພະທາດຫຼວງວຽງຈັນເນາະ ແມ່ນຕັ້ງຢູ່ລະຫວ່າງໃຈກາງຂອງນະຄອນຫຼວງວຽງຈັນ ແລະ ມີສະຖານທີ່ຕັ້ງທີ່ບ້ານທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ແລະ ປະຫວັດຄວາມເປັນມາຂອງມັນ ເຮົາກໍຍັງບໍ່ຮູ້ລາຍລະອຽດເນາະ ແລະ ຢາກຖາມເອື້ອຍນອດວ່າ ໃຜເປັນຜູ້ສ້າງຕັ້ງພະທາດຫຼວງວຽງຈັນ? ຖາມເອື້ອຍກໍຕອບເອື້ອຍແຫຼະ ຕັ້ງແຕ່ນ້ອຍຮອດໃຫຍ່ມາເນາະ ມາທາດຫຼວງຕະຫຼອດ. ຖ້າໃຜບໍ່ຮູ້ນີ້ ບໍ່ແມ່ນຄົນລາວແລ້ວຕິເບາະ. ເຈົ້າໄຊເສດຖາທິລາດເປັນຜູ້ທີ່ລິເລີ່ມໃນການສ້າງຕັ້ງພະທາດຫຼວງຂຶ້ນມາ. ອໍ ໂດຍ ແລະ ສຳລັບບຸນປະເພນີແຕ່ລະປີທີ່ວ່າຈະຕ້ອງມີທຸກໆປີເລີຍນະ ເປັນຫຍັງເພິ່ນຈຶ່ງຕ້ອງມີ? ສຳລັບບຸນປະເພນີນີ້ ເອື້ອຍກໍບໍ່ແນ່ໃຈເນາະວ່າເປັນຫຍັງຈຶ່ງມີ ແຕ່ວ່າມັນຕ້ອງມີທຸກປີຢູ່ແລ້ວ. ແຕ່ຖ້າວ່ານ້ອງຢາກຮູ້ແທ້ໆ ແມ່ນເຮົາຕ້ອງໄປສຳພາດອີກຜູ້ໜຶ່ງທີ່ເພິ່ນຮູ້ກ່ຽວກັບປະຫວັດທາດຫຼວງນີ້ຢ່າງດີ ແລະ ເພິ່ນຈະເວົ້າຫຍັງກ່ຽວກັບພະທາດຫຼວງນີ້ແດ່. ແມ່ນມີອີກທີມງານທີ່ເພິ່ນລໍຖ້າການສຳພາດຢູ່ ເຮົາໄປຕິດຕາມຊົມກັນໄດ້ເລີຍ. ສະບາຍດີ, ນ້ອງ ລັດດາພອນ ລັດຖະວັດ ຫຼືວ່ານ້ອຍ ທີ່ໄດ້ຮັບຊ່ວງຕໍ່ຈາກສອງພິທີກອນ ແລະ ໃນມື້ນີ້ກໍໄດ້ຢູ່ກັບທ່ານ ເພັດສະໄຫຼ ແກ້ວພິມາວົງ ຄະນະວິຊາການ ມັດທະຍົມຕົ້ນພະສົງສີຖາດເໜືອ ເຊິ່ງທ່ານເປັນຜູ້ໜຶ່ງທີ່ໄດ້ຮູ້ຈັກກ່ຽວກັບປະຫວັດຄວາມເປັນມາຂອງພະທາດຫຼວງ ແລະ ໃນມື້ນີ້ເພິ່ນກໍຈະມາເລົ່າໃຫ້ພວກເຮົາໄດ້ຮັບຮູ້ວ່າຄວາມເປັນມາທີ່ແທ້ຈິງນັ້ນເປັນຈັ່ງໃດ. ໄປພົບກັບເພິ່ນເລີຍ. ສະບາຍດີອາຈານ. ນ້ອງເປັນຕົວແທນນັກສຶກສາ ກໍພໍໄດ້ຮູ້ຈັກກ່ຽວກັບປະຫວັດພະທາດຫຼວງມາຢູ່ໜ້ອຍໜຶ່ງ ແຕ່ຍັງບໍ່ລາຍລະອຽດເທົ່າໃດ. ແລະ ໃນມື້ນີ້ນ້ອງກໍເລີຍຢາກໃຫ້ທາງທ່ານອາຈານໄດ້ເລົ່າໃຫ້ພວກນ້ອງ ແລະ ທ່ານຜູ້ຊົມໄດ້ຮັບຮູ້. ອາຈານຊ່ວຍເລົ່າໃຫ້ຟັງ. ຂໍອະນຸຍາດເລົ່າປະຫວັດພະທາດຫຼວງ ພໍຫຍໍ້ໆ ເພື່ອເປັນບົດຮຽນ ແລະ ໃຫ້ລຸ້ນຫຼັງຜູ້ທີ່ບໍ່ທັນຮູ້ຈັກເລື່ອງປະຫວັດພະທາດຫຼວງຄວາມເປັນມາ ແລະ ການເຮັດບຸນ ແລະ ການສັກກາລະບູຊາ ສືບທອດມາຕັ້ງແຕ່ບູຮານນະການ ຈົນຮອດປັດຈຸບັນ ເປັນທີ່ວ່າພະທາດຫຼວງກໍຄືມິ່ງຂວັນຂອງຊາວລາວເຮົາ, ແຕ່ວ່າບາງຄົນກໍຍັງບໍ່ທັນຮູ້ວ່າຄວາມເປັນມາແນວໃດ, ພະທາດມັນຫຍັງຢູ່ໃນນັ້ນເນາະ, ພະທາດນັ້ນຄວາມເປັນຫຍັງ. ເຮົາກໍຈະອະນຸຍາດເລົ່າພຽງພໍຫຍໍ້ໆ ເພື່ອເປັນບົດຮຽນເລັກໆນ້ອຍໆເນາະ. ພະທາດຫຼວງວຽງຈັນນີ້ ແມ່ນສ້າງຂຶ້ນຢູ່ໃນສອງໄລຍະ ຄືໄລຍະທີໜຶ່ງ ແລະ ໄລຍະທີສອງ. ຕາມໜັງສືໂບລານະທາດກ່າວໄວ້ວ່າ ພະທາດຫຼວງນີ້ແມ່ນບັນຈຸອັດຖິຂອງພະພຸດທະເຈົ້າ ຫຼືວ່າກະດູກຫົວເນົ່າຂອງພະພຸດທະເຈົ້າ, ຊຶ່ງວ່າແມ່ນໃຜເປັນຜູ້ພາສ້າງນັ້ນ? ເບື້ອງຕົ້ນແລະແມ່ນພະຍາບຸລີຈັນ ຫຼືວ່າລີຈັນ ບຸລີຈັນປະສິດທິສັກເນາະ ພ້ອມດ້ວຍພະອໍລະຫັນຫ້າພະອົງ ນຳເອົາກະດູກຫົວເນົ່າມາຈາກປະເທດອິນເດຍ ແລະ ມີບາງຕອນກ່າວໄວ້ອີກວ່າ ຫຼັງຈາກພະພຸດທະເຈົ້າປະລິນິບພານໄປໄດ້ 8 ປີປາຍ ພະກັດສະປະໄດ້ນຳເອົາ ຊຶ່ງເປັນລູກສິດຂອງພະພຸດທະເຈົ້ານັ້ນ ໄດ້ນຳເອົາກະດູກຫົວເນົ່ານັ້ນມາປະດິດສະຖານຢູ່ພູກຳພ້າ ຊຶ່ງວ່າເປັນພູກຳພ້າຢູ່ປະເທດໄທປັດຈຸບັນເນາະ, ຊຶ່ງວ່າເປັນທາດພະນົມ ພູ ເອີ້ນວ່າພູເຂົາກຳພ້າຄີລີ. ແລ້ວຫຼັງຈາກນັ້ນ ເພິ່ນຈຶ່ງໄດ້ນຳເອົາກະດູກນັ້ນມາປະດິດສະຖານຢູ່ພະທາດຫຼວງວຽງຈັນ, ແຕ່ສະໄໝຕົ້ນນັ້ນແມ່ນພະຍາບຸລີຈັນ ເປັນເຈົ້າເມືອງນະຄອນວຽງຈັນຄົນທຳອິດ ເປັນຜູ້ພາສ້າງ, ນຳພາປະຊາຊົນ ໄພ່ຟ້າປະຊາກອນ ແລະ ພະອໍລະຫັນຫ້າອົງ ສ້າງຂຶ້ນ. ສ້າງທຳອິດນີ້ແມ່ນບໍ່ທັນເປັນຮູບທາດຄືປັດຈຸບັນນີ້, ແມ່ນເປັນອຸໂມງ ຊຶ່ງວ່າເປັນອຸໂມງ ເປັນຮູບອຸໂມງ ຮູບທາດອຸໂມງ ບໍ່ທັນມີຈອມຄືປັດຈຸບັນ ຕອນທຳອິດນະ, ຊຶ່ງວ່າເພິ່ນຂຸດລົງໄປຫັ້ນ ເປັນສ້າງເປັນອຸໂມງທັງສີ່ດ້ານເນາະ ສີ່ດ້ານ. ທັງສູງນີ້ແມ່ນ 4 ວາ ແລະ ທັງກວ້າງຂອງກຳແພງ ຫຼືວ່າອຸໂມງນັ້ນນະ ແມ່ນ 2 ວາເນາະ ສູງ 4 ວາກັບ 3 ສອກ ສະໄໝກ່ອນ. ຫຼັງຈາກນັ້ນຕໍ່ມາ ຈະຂໍຕັດໄປສັ້ນໆອີກໜ້ອຍໜຶ່ງ ມາຮອດປີ 1560 ແມ່ນພະເຈົ້າໄຊຍະເສດຖາທິລາດ ໄດ້ຍ້າຍນະຄອນຫຼວງຈາກຊຽງທອງ ຊຶ່ງວ່າປັດຈຸບັນນີ້ເປັນນະຄອນຫຼວງພະບາງ ຍ້າຍຈາກນະຄອນຊຽງທອງ ຍ້າຍນະຄອນຫຼວງມາຕັ້ງຢູ່ນະຄອນຫຼວງວຽງຈັນ ແລະ ນຳພາປະຊາຊົນລຸກຮືຂຶ້ນອີກ ສ້າງພະທາດຫຼວງ ເຫັນວ່າມັນບໍ່ຈົບບໍ່ງາມປານໃດ ຢາກໃຫ້ມີສິລະປະອັນເປັນຕາໜ້າເບິ່ງ ສ້າງອີກເທື່ອຍົກທີສອງເນາະ ເປັນໃນປີ ຄ.ສ. 1560 ຈັ່ງວ່າເຮົາມາເຫັນເປັນຮູບປັດຈຸບັນນີ້ ມີສິລະປະອັນສວຍສົດງົດງາມ ແລະ ສ້າງໃນສະໄໝທີສອງນີ້ ເພິ່ນໄດ້ສ້າງເປັນສາມຂັ້ນຕອນ ມີຂັ້ນຕອນທີໜຶ່ງ ຂັ້ນຕອນທີສອງ ແລະ ຂັ້ນຕອນທີສາມ. ໝາຍຄວາມວ່າຂັ້ນຕອນອັນນີ້ແມ່ນເວົ້າເລື່ອງຂັ້ນຕອນຂອງທາດເນາະ. ທາດຂັ້ນທີໜຶ່ງນີ້ແມ່ນເວົ້າເລື່ອງຕີນທາດ ມີຄວາມຍາວ 65 ແມັດ ຕີນເປັນຮູບສີ່ແຈ ຮູບຈັດຕຸລັດ ມີຄວາມຍາວ 65 ແມັດ ແລະ ທີສອງນີ້ແມ່ນຖັດຂຶ້ນໄປແມ່ນຖັນທີ່ວ່າເປັນດອກບົວສີ່ດ້ານ ແລະ ມີຄວາມຍາວຢູ່ 48 ແມັດເນາະ ຄວາມຍາວສະເໝີກັນທັງສີ່ດ້ານ 48 ແມັດ ແລະ ສ່ວນທີສາມ ຖັດຂຶ້ນໄປອີກແມ່ນເປັນຮູບໂອ ຮູບໂອງຳ ຫຼືວ່າເປັນຮູບໝາກໂມຕັດເຄິ່ງ ແລະ ມີຄວາມຍາວຢູ່ ຄວາມກວ້າງຢູ່ 30 ແມັດ ສະເໝີກັນທັງສີ່ດ້ານ ແລະ ລວມຄວາມສູງຂອງທາດຫຼວງນີ້ນະ ແຕ່ດິນໄປຮອດຍອດນີ້ມີ 45 ແມັດເນາະ 45 ແມັດ ທີ່ເຮົາເຫັນຢູ່ປັດຈຸບັນນີ້ ແລະ ມີຮູບລູກທາດກຸມຢູ່ໃນນັ້ນ ທາດນ້ອຍກຸມທາດໃຫຍ່ນະ ມີ 30 ລູກ. ໝາຍເຖິງອີ່ຫຍັງ 30 ລູກນະ? ໝາຍເຖິງວ່າສະແດງເຖິງບາລະມີ 30 ທັດ ທີ່ພະສຳມາສຳພຸດທະເຈົ້ານັ້ນບຳເພັນພຽນຄວາມດີມາເນາະ 30 ທັດເພິ່ນໄດ້ບຳເພັນພຽນ ເລີຍມາສ້າງເປັນທີ່ລະນຶກຢູ່ໃນ 30 ລູກນີ້ ເປັນໝາຍເຖິງບາລະມີ 30 ທັດເນາະ. ອັນນີ້ແມ່ນປະຫວັດຄວາມເປັນມາຂອງພະທາດຫຼວງ ຄືແນວນີ້. ບາດນີ້ມີບາງຄົນກໍຊິຢາກຮູ້ອີກວ່າເລື່ອງປະຫວັດການເຮັດບຸນເນາະ ການເຮັດບຸນສັກກາລະບູຊາແຕ່ລະປີນັ້ນ ເຮັດແນວໃດ ພິທີການເຮັດແນວໃດ. ບາດນີ້ຈະຂໍເລົ່າເລື່ອງປະຫວັດການເຮັດບຸນພະທາດຫຼວງ ແມ່ນເລີ່ມມື້ທຳອິດ ມື້ 14 ຄ່ຳ ແລງມື້ 13 ຄ່ຳເນາະ ຈະໄປເຕົ້າໂຮມກັນຢູ່ວັດສີເມືອງ ເຕົ້າໂຮມ ແລະ ມີສີ່ຕົວເມືອງຢູ່ໃນເມືອງໃນນີ້ ແລະ ເປັນເຈົ້າພາບນຳກັນ ມີປາສາດເມືອງລະຫຼັງເນາະ ຈະໄປເຕົ້າໂຮມຢູ່ວັດສີເມືອງ. ຫຼັງຈາກນັ້ນຈະຄົບງັນຕາມປະເພນີຈົນຮອດມື້ 14 ຄ່ຳຂອງເດືອນ 12 ໄດ້ຕັກບາດຖວາຍສັງຄະທານຢູ່ວັດສີເມືອງ. ຕໍ່ຈາກນັ້ນເວລາຮອດປະມານ 3 ຫຼື 4 ໂມງຂອງມື້ 14 ຄ່ຳນັ້ນ ຈະໄດ້ພາກັນແຫ່ຜາສາດເຜິ້ງ ແຫ່ຜາສາດເຜິ້ງໄປສັກກາລະບູຊາຢູ່ທາດຫຼວງເນາະ ແລະ ໄປຄົບງັນຢູ່ທາດຫຼວງນັ້ນອີກ ມື້ແລງ ສຳລັບແລງ 14 ຄ່ຳນັ້ນ. ຕອນເຊົ້າຂອງມື້ 15 ຄ່ຳ ເດືອນ 12 ເພັງຂອງທຸກໆປີ ຈະໄດ້ຖວາຍສັງຄະທານແກ່ພະສົງສາມະເນນ ຫຼືວ່າຕັກບາດທຸກໆປີທີ່ເຮົາເຄີຍເຮັດມາເນາະ. ອັນການເຮັດນີ້ນະ ມັນເປັນງານໃຫຍ່ ງານໃຫຍ່ກໍຄືເປັນງານຂອງຊາດ ເຮັດບຸນນີ້ນະ ມີທ່ານຜູ້ນຳ ມີຜູ້ນຳຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ໄປເປັນປະມຸກປະທານ ແລະ ຄູບາອາຈານຜູ້ໃຫຍ່ເປັນປະມຸກປະທານຢູ່ໃນທີ່ນັ້ນ. ແຕ່ລະປີຫຼັງຈາກຕັກບາດແລ້ວ ເປັນການຕີຄີ. ຄຳວ່າຕີຄີນີ້ເປັນກິລາປະເພດພື້ນບ້ານເນາະ ທີ່ວ່າ ເຄີຍເຮັດມາແຕ່ສະໄໝບູຮານນະການ ແມ່ນລະຫວ່າງກະສັດ ແຕ່ກ່ອນບ້ານເຮົາມີພະລາຊາ ຫຼືວ່າມີກະສັດ ເພື່ອຢາກສ້າງຄວາມສຳພັນທະໄມຕີລະຫວ່າງເຈົ້ານາຍ ຫຼືວ່າເຈົ້ານາຍຜູ້ໃຫຍ່ກັບປະຊາຊົນ ກໍໄດ້ມີການຈັດກິລາປະເພດການຕີຄີນີ້ຂຶ້ນເນາະ. ອັນນີ້ກໍເປັນກິລາປະເພດໜຶ່ງ ມີເຫດຜົນຄືແນວນັ້ນ ການຕີຄີນີ້ນະ. ຫຼັງຈາກນັ້ນ ແລງມື້ 15 ຈະໄດ້ວຽນທຽນເນາະ ກຸມພະທາດຫຼວງ ຈະໄດ້ຄູບາອາຈານເປັນຜູ້ນຳໜ້າພາທາງ ວຽນກຸມສາມຮອບເນາະ ໃຜໄປລຸ້ນກໍວຽນລຸ້ນ ໃຜໄປກ່ອນກໍຕ້ອງໄດ້ວຽນກ່ອນ ແຕ່ພິທີທາງການເພິ່ນຈະມີຄູບາອາຈານຜູ້ນຳໜ້າເນາະ ແຕ່ວ່າແຕ່ລະຄົນໄປມັນຈະບໍ່ພ້ອມກັນ ໃຜໄປຮອດແລ້ວກໍວຽນຢູ່ຫັ້ນແຫຼະ ຈົນວ່າຮອດເວລາສົມມາພາຄວນ 7-8 ໂມງ ເພິ່ນກໍໄດ້ຈູດບັ້ງໄຟເນາະ ເພື່ອບູຊາພະທາດຫຼວງຫັ້ນ. ຫຼັງຈາກນັ້ນ ແລງ 15 ຄ່ຳ ແມ່ນຈົບພິທີ ບຸນທາດຫຼວງກໍແມ່ນຈົບພຽງນັ້ນເນາະ. ອັນນີ້ແມ່ນປະຫວັດຫຍໍ້ໆ ຄວາມເປັນມາຂອງພະທາດຫຼວງວຽງຈັນ. ອັນນີ້ແມ່ນຫົວໃຈສຳຄັນເນາະ. ຂໍຈົບພຽງເທົ່ານັ້ນ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານ ເພັດສະໄລ ແກ້ວພິລາວົງ ທີ່ໄດ້ເສຍສະຫຼະເວລາມາໃຫ້ຄວາມຮູ້ກ່ຽວກັບປະຫວັດຄວາມເປັນມາຂອງພະທາດຫຼວງໃຫ້ກັບພວກນ້ອງເນາະ. ໂດຍ ຂອບໃຈ. ເປັນຈັ່ງໃດ ຫຼັງຈາກທີ່ໄດ້ຟັງກ່ຽວກັບປະຫວັດຄວາມເປັນມາຂອງພະທາດຫຼວງ ທີ່ເພິ່ນໄດ້ເວົ້າລາຍລະອຽດໃຫ້ກັບພວກເຮົາໄດ້ຟັງໄປແລ້ວ, ຫວັງວ່າຈະໄຂຄວາມຂ້ອງໃຈໃຫ້ກັບທ່ານຜູ້ຊົມໄດ້ຢ່າງແນ່ນອນເນາະ, ບໍ່ຫຼາຍກໍໜ້ອຍ. ຕໍ່ໄປກໍຂໍມອບໜ້າທີ່ນີ້ໃຫ້ກັບສອງພິທີກອນດຳເນີນລາຍການຕໍ່. ຂໍຂອບໃຈ. ເປັນຈັ່ງໃດເນາະ ຫຼັງຈາກຜ່ານຈາກການສຳພາດທ່ານເພັດສະໄລ ແກ້ວພິລາວົງມາ, ຫວັງວ່າທຸກຄົນອາດຈະຮູ້ແລ້ວກ່ຽວກັບປະຫວັດພະທາດຫຼວງ, ແຕ່ຈະຖາມຂ້າງໆນີ້ແດ່ ຮູ້ຫຍັງແດ່ລະກ່ຽວກັບປະຫວັດພະທາດຫຼວງອັນນີ້ນະ? ໂດຍ ເອື້ອຍນອດ ເຮົາຮູ້ຫຼາຍໃດ໋ມື້ນີ້ນະ ເພາະວ່າຜ່ານການສຳພາດຂອງລາວເນາະ ລາວກໍບອກຢ່າງລະອຽດ ບໍ່ວ່າຈະເປັນປະຫວັດອີ່ຫຍັງທຸກຢ່າງເນາະ. ແຕ່ວ່າຫຼັງຈາກທີ່ເຮົາຮູ້ປະຫວັດລະ ເຮົາຊິໄປໃສຕໍ່ເອື້ອຍນອດ? ແນ່ນອນຢູ່ແລ້ວເນາະ ຢູ່ໃນຫັ້ນ ທຸກຄົນທີ່ມາທ່ຽວຢູ່ທີ່ນະຄອນຫຼວງວຽງຈັນ ຫຼື ປະເທດລາວ ຈະຕ້ອງເຂົ້າມາສັກກາລະບູຊາພະທາດຫຼວງທີ່ຢູ່ທາງຫຼັງສອງຄົນເຮົານີ້ ທຸກຄົນເລີຍເນາະ ບໍ່ວ່າຈະເປັນຊາວຕ່າງຊາດ ຊາດໃດກໍຕາມ ຄົນລາວເອງຍັງມາເລີຍ. ສະນັ້ນເຮົາສອງຄົນກໍຕ້ອງໄປເຊັ່ນກັນ. ໂດຍ ສ່ວນເຄື່ອງບູຊາ ຫຼືວ່າເຄື່ອງທີ່ຈະໄປກາບໄຫວ້ມີຫຍັງແດ່ນັ້ນ ດຽວຈະພາໄປເບິ່ງວ່າມີຫຍັງແດ່ ຕາມມາເລີຍ. ຂອບໃຈ. ອັນນີ້ກໍຈະມີທູບກັບດອກໄມ້ ແລ້ວກະທຽນຄູ່ໜຶ່ງ ທີ່ຈະຂຶ້ນໄປບູຊາພະທາດຫຼວງ. ແລ້ວກໍໄປເລີຍເນາະ. ໄປເລີຍ. ສະບາຍດີ. ນ້ອງເອງມີຊື່ວ່າ ນິຕ້າ ບໍລິພູໄທ ແລະ ແສງພະຈັນ ຈັນທະວົງ ຫຼືວ່າແສງ. ນີ້ພວກເຮົາທັງສອງທຳໜ້າທີ່ມາຈາກອະດີດແລະນອນ ທີ່ໄດ້ເລົ່າປະຫວັດຄວາມເປັນມາຂອງພະທາດຫຼວງ. ນີ້ໃນແສງ ປະຫວັດຂອງພະທາດຫຼວງມີຫຼາຍບໍ່? ໂອ້ ມີຫຼາຍ ມີຫຼາຍນະ. ນິຕ້າໄດ້ຮູ້ຢູ່ບໍ່? ກະຮູ້ຫຼາຍເຕີບແລ້ວເດ້. ແລ້ວວັນນີ້ເຮົາສອງຄົນກໍຈະພາກັນໄປສຳພາດນັກທ່ອງທ່ຽວທີ່ເຂົາມາຢ້ຽມຊົມພະທາດຫຼວງວຽງຈັນ ວ່າເຂົາເຈົ້າມີຄວາມຮູ້ສຶກຈັ່ງໃດທີ່ເມື່ອມາເຫັນພະທາດຫຼວງວຽງຈັນ. ແຕ່ວ່າເຮົາຍັງມີແຂກຮັບເຊີນພິເສດຢູ່ນະ. ຮະ? ແຂກຮັບເຊີນ? ໃຜ? ບອກໄດ້ບໍ່? ເຊິ່ງກໍໄປຕິດຕາມຮັບຊົມກັນໄດ້ເລີຍ. Ouais, le film, find, it's very beautiful. Mais non, mais maintenant c'est ça. And it's the first time we see a stupa like this. Before we come, we go to Vietnam, Cambodia, and now Laos, and it's the first time we see the stupa like this, with gold over the wall. ງ ນະຄອນຫຼວງວຽງຈັນແລ້ວ ມັນຍັງມີຈຸດເດັ່ນຫຍັງອີກບໍ່ ນອກເໜືອຈາກນັ້ນລະ ທີ່ດຶງດູດໃຫ້ຊາວຕ່າງປະເທດ? ເດັ່ນຂອງມັນກໍຄືວ່າ ອັນນັ້ນ ຮູບຊົງຂອງມັນ ມັນຈະຕ່າງກັບພະທາດອື່ນທົ່ວໄປທີ່ໃນພາກພື້ນເຮົາມີເນາະ. ທາດຫຼວງມັນກໍຈະຕ່າງໝູ່ເນາະ ມັນຈະມີ ເຂົາເອີ້ນຫຍັງກໍ ມັນກໍເອກະລັກສະເພາະຂອງມັນເນາະ. ຄັນເຫັນຮູບປັບ ກໍສະແດງວ່າແມ່ນທາດຫຼວງໂດຍສະເພາະໂລດເນາະ ຄືເອກະລັກທີ່ວ່າມັນຕ່າງໝູ່. ເຈົ້າ ນັ້ນກໍເປັນບົດສຳພາດ ຫວັງວ່າທຸກຄົນອາດຈະຮູ້ຈັກກ່ຽວກັບທາດຫຼວງແລ້ວເນາະ ວ່າມີຄວາມສຳຄັນແນວໃດ ແລະ ມີຄວາມເປັນມາແນວໃດ ແລ້ວເປັນໜ້າແຮງດຶງດູດຈູງໃຈຂອງຊາວຕ່າງຊາດນັ້ນແມ່ນຫຍັງ ທີ່ເຮັດໃຫ້ເຂົາເຈົ້າຕ້ອງມາທ່ຽວຢູ່ນະຄອນຫຼວງວຽງຈັນເນາະ. ແລະ ມື້ນີ້ກໍຂໍຂອບໃຈເນາະ. ສຳລັບຕອນນີ້ກໍເປັນຊ່ວງສຸດທ້າຍຂອງລາຍການ. ເອື້ອຍນອດ ນ້ອງຢາກຖາມເອື້ອຍນອດວ່າເອື້ອຍນອດມີຄວາມຮູ້ສຶກຈັ່ງໃດ? ເຈົ້າ ກໍມີຄວາມຮູ້ສຶກດີໃຈເນາະ ທີ່ມີພະທາດຫຼວງທີ່ເປັນมิ่ງຂວັນຂອງຊາວລາວ ແລະ ເປັນທີ່ສັກກາລະບູຊາຂອງປວງຊົນລາວທຸກເຜົ່າທຸກຊົນຊັ້ນເລີຍ. ເຮົາກໍໄດ້ຮູ້ແລ້ວວ່າ ບໍ່ແມ່ນມີແຕ່ຊາວລາວທີ່ຮູ້ຈັກ, ຊາວຕ່າງຊາດເຂົາກໍໃຫ້ຄວາມສົນໃຈເຊັ່ນດຽວກັນນະ. ອາລິງເດ? ສຳລັບນ້ອງນີ້ເນາະ ກໍມີຄວາມຮູ້ສຶກດີໃຈຫຼາຍທີ່ວ່າໄດ້ເຮັດສາລະຄະດີມື້ນີ້ ແລ້ວກໍຕ້ອງຂໍຂອບໃຈນຳທີມງານເນາະ ຖ້າວ່າບໍ່ມີທີມງານ ສາລະຄະດີມື້ນີ້ກໍຈະບໍ່ສາມາດປະສົບຜົນສຳເລັດໄດ້. ເຈົ້າ ກໍຂໍຂອບໃຈກັບສະຖານທີ່ຖ່າຍທຳງາມໆ ຢູ່ທີ່ພະທາດຫຼວງວຽງຈັນ ແລະ ທີມງານ Straight Cheese Production ທີ່ຂຶ້ນຢູ່ເທິງໜ້າຈໍນີ້ເນາະ ແລະ ພວກເຮົາທັງສອງພິທີກອນ ພ້ອມດ້ວຍທີມງານ ກໍຕ້ອງຂໍລາທ່ານຜູ້ຊົມພຽງເທົ່ານີ້. ພົບກັນໃໝ່ໃນຄັ້ງໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີ. ສາມ ສອງ ໜຶ່ງ. ສະບາຍດີ. ມື້ນີ້ນ້ອງຈະມານຳສະເໜີກ່ຽວກັບປະຫວັດຄວາມເປັນມາຂອງພະທາດຫຼວງວຽງຈັນ. ນຳສະເໜີໂດຍ ອີກແລ້ວ ມັນບໍ່ລຶ້ງ ອີກແລ້ວ. ເຊິ່ງຮັບໜ້າທີ່ດຳເນີນລາຍການໂດຍ ເຊິ່ງຮັບໜ້າທີ່ ມັນຈື່ແຕ່ວ່ານຳສະເໜີໂດຍນະ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ສາມ ສອງ ໜຶ່ງ. ໂດຍ ຕອນນີ້ກໍເປັນຊ່ວງສຸດທ້າຍຂອງລາຍການແລ້ວເນາະ. ເອື້ອຍນອດຮູ້ສຶກຈັ່ງໃດ? ລືມ. ຈ໊ະເອ ເບບີ ຈ໊ະເອ ສັ່ນໂພດ ຈ໊ະເອ. ເອື້ອຍນອດຮູ້ສຶກຈັ່ງໃດ? ຮູ້ສຶກຫຍັງ? ເອີ ນະ ເອົາໄປແລ້ວນະ ນຳບໍ່ທັນຜ່ານລະ.